ບັນຍາກາດແຈ່ມໃສດີ. ມື້ນີ້ອອກມາຂົນເຜິ້ງ ພໍ່ແມ່ພີ່ນ້ອງເນາະ. ບ່າວບັງອອກມາຂົນເຜິ້ງໃກ້ຈະສຳເລັດແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ. ກະຍັງອີກປະມານຢູ່ສອງສາມລົດນີ້ແຫຼະເນາະ ກະພໍດີໝົດນະ ຄາດວ່ານະ ພໍ່ແມ່ພີ່ນ້ອງ ຄາດກະວ່າ. ສະຫວັດດີຄັບ ສະບາຍດີ FC ເໝິດທຸກຄົນທຸກທ່ານນະ. ມື້ນີ້ກະມາພໍ້ກັບບ່າວບັງຄືເກົ່ານະ ພໍ່ແມ່ພີ່ນ້ອງ. ມື້ນີ້ບ່າວບັງເຂົ້າມາປ່າເນາະ ເຂົ້າມາປ່າ ຫຼືວ່າມາຂົນເອົາເຜິ້ງໄປໄວ້ໃຫ້ງົວໃນຍາມເດືອນ 2 ເດືອນ 3 ເດືອນ 4 ເດືອນ 5 ເນາະ. ບໍ່ຮູ້ວ່າມັນຊິຮອດບໍ່ແຫຼະ ກະເຮົາມາຕິດຕາມເບິ່ງນຳກັນເລື້ອຍໆ ບ່າວບັງກະຈະອັບເດດໃຫ້ເບິ່ງເນາະ. ບໍ່ຮູ້ວ່າຢູ່ປະເທດໄທນີ້ໃຊ້ລົດອັດເຜິ້ງໝົດລະບໍ່ ພໍ່ແມ່ພີ່ນ້ອງເນາະ ຫຼືວ່າເພິ່ນບໍ່ໄດ້ເກັບເປັນເຜິ້ງໄວ້ລະບໍ່ ຫຼືວ່າຈັ່ງໃດເນາະ. ເພາະວ່າຢູ່ປະເທດລາວນີ້ ແຖວແຄມທ່າເນາະ ແຄມທ່າກໍຄືແຖວອັນນ່າ ອຸບົນບໍ ອຸບົນລາຊະທານີ ອີຫຍັງນີ້ແຫຼະ ນີ້ນະ ແຖວອັນ ຄັນຢູ່ຝັ່ງລາວກໍຊິເປັນແຖວເຊບັງຫຽງ ແຖວນີ້ນີ້ນະ ພໍ່ແມ່ພີ່ນ້ອງເນາະ. ແຖວນີ້ນີ້ເພິ່ນຈະໃຊ້ແບບອັດເຜິ້ງເນາະ. ແຕ່ວ່າແຖວບ້ານບ່າວບັງນີ້ຍັງບໍ່ທັນມີເດີ ສິ່ງທີ່ທັນສະໄໝນີ້ ເປັນເຄື່ອງອັດເຜິ້ງບໍ ເຄື່ອງກົນຈັກແບບນີ້ນະ ບໍ່ທັນມີ ແລ້ວກະເຂົາກໍບໍ່ຄ່ອຍນຳໃຊ້ເດ້ ພໍ່ແມ່ພີ່ນ້ອງເນາະ. ເພາະວ່າແຖວໃນເມືອງຊົນນີ້ກໍຊິມີຢູ່ບາງບ່ອນນັ້ນແຫຼະເນາະ. ສ່ວນຫຼາຍເຂົາກໍໄປຊື້ເອົາຢູ່ພຸ້ນ 20 ບາດ ພໍ່ແມ່ພີ່ນ້ອງ. ບ່າວບັງຫັ້ນອອກມາຫຸບເອົາ ແລ້ວກໍເອົາໄປຂຶ້ນຫ້າງໄວ້ເນາະ ໄປຢຽບໃສ່ຫ້າງ ກໍສີ່ຫ້າລົດນັ້ນແຫຼະ ອອກມາຂົນນີ້ກໍໄດ້ເນາະ. ແຕ່ລະມື້ບ່າວບັງກໍຈະຂົນໄດ້ແຕ່ສອງລົດເນາະ ເພື່ອແລ້ວວຽກແລ້ວງານ ກໍອອກມາກໍສວຍແລ້ວ. ບ້ານບ່າວບັງນີ້ບໍ່ທັນມີ ພໍ່ແມ່ພີ່ນ້ອງ ແຕ່ວ່າຖ້າຊື້ມາຈາກຝັ່ງໄທນີ້ ເຫັນເຂົາໂຄສະນານະ ລາຄາປະມານ 40,000 ຫາ 50,000 ສະເພາະເຄື່ອງອັດເຜິ້ງໄດ໋ ພໍ່ແມ່ພີ່ນ້ອງ ບໍ່ລວມຈັກເນາະ. ເຄື່ອງອັດເຜິ້ງນະ 4 ຫາ 50,000 ປະມານນີ້. ເປັນເຄື່ອງອັດເຜິ້ງທີ່ວ່າມືສອງຫັ້ນແຫຼະເນາະ ໃຊ້ງານກະປົກກະຕິຢູ່ ແຕ່ວ່າເປັນເຄື່ອງມືສອງ ເປັນຂອງອັນເອົາຂ້າມມາຈາກຝັ່ງແມ່ນ້ຳຂອງປະເທດໄທເນາະ. ເຫັນຫຼາຍຄົນເຂົາເວົ້າຢູ່ ຕົວນີ້ກໍໄດ້ເນາະ ແຕ່ວ່າໃຊ້ດີໃຊ້ຄັກບໍ່ ອັນນີ້ກະບ່າວບັງບໍ່ເຄີຍເຫັນຕົວຈິງຕົວນີ້ເນາະ. ແລະທາງນີ້ນີ້ຍັງພາກັນຫຸບເອົາຢູ່ເຜິ້ງນີ້ເນາະ ຫຸບເອົາແບບໃຊ້ລົດປັ່ນເນາະ ລົດກ່ຽວນີ້ບໍ່ທັນມີທາງນີ້ເນາະ. ຫຼັງຈາກແລ້ວລະດູນາແລ້ວເນາະ ເກັບກ່ຽວເຂົ້າແລ້ວເນາະ ເອົາເຂົ້າຂຶ້ນເລົ້າ ນັບເຂົ້າໄດ້ຈັກສອບຈັກສອບ ຂາຍລຽບຮ້ອຍ ຂາຍໝົດແລ້ວກະມາຂົນເຜິ້ງບາດນີ້ເນາະ ຂົນເຜິ້ງໄປໄວ້ເນາະ ໄປໄວ້ໃຫ້ງົວ ພໍ່ແມ່ພີ່ນ້ອງເນາະ ລ້ຽງສັດລ້ຽງງົວ. ກໍຍັງຂາດຕົວຢ່າງດຽວນີ້ແຫຼະເນາະ. ບາງ FC ເພິ່ນກໍວ່າ ເອີຍ ບ່າວບັງ ວ່າຊັ້ນ ຂາຍງົວຊະ ວ່າຊັ້ນ ຂາຍງົວແລ້ວໄປເຮັດງານຢູ່ປະເທດໄທເນາະ. ບ່າວບັງກໍຍັງເຮັດບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າງົວກໍລ້ຽງນຳແມ່ຫັ້ນແຫຼະເນາະ ເວົ້າງ່າຍໆກໍຍັງເປັນງົວສ່ວນລວມຢູ່. ງົວບ່າວບັງບໍ່ທັນມີດອກເນາະ FC ທຸກຄົນ ກໍເລີຍວ່າຕ້ອງລ້ຽງນຳກັນ ເບິ່ງນຳກັນໄປເນາະ. ຖ້າມັນບໍ່ມີກໍຫານີ້ແຫຼະ ພໍ່ແມ່ພີ່ນ້ອງ. ຖ້າຊິຂາຍກໍຂາຍໄດ້ບໍ່ ຂາຍໄດ້ ແຕ່ວ່າງົວຢູ່ຝັ່ງລາວນີ້ບໍ່ເປັນລາຄາ ໂຕລະ 2,000 2,000 ປາຍ ສ່ຳນີ້ 2,500 ເນາະ. ແຕ່ໂຕໃຫຍ່ໆນີ້ເຂົາກໍຊື້ຢູ່ 3,000 4,000 ນະ. ຂະໜາດວ່າງົວໂຕເຖິກນີ້ນະ ໝົດເຖິກບັກໃຫຍ່ນີ້ ພໍ່ແມ່ພີ່ນ້ອງ ເຂົາຍັງຊື້ຕັ້ງແຕ່ 7-8,000 ບາງທີບໍ່ຮອດຊ້ຳ 5-6,000 ເນາະ. ບາງຄົນລ້ຽງຖອມມາຈົນວ່າຫຼາຍປີເນາະ ໝົດເຜືອງເທົ່າໃດຫ້າງແລ້ວ ເພື່ອຈະໃຫ້ງົວໃຫຍ່ນະ ແຕ່ວ່າມັນກະ ລາຄາງົວມັນຖືກ ພໍ່ແມ່ພີ່ນ້ອງເນາະ ລາຄາງົວບໍ່ທັນຂຶ້ນ ເຂົາກໍເລີຍບໍ່ທັນຢາກຂາຍນະ. ອີ່ແມ່ເພິ່ນກໍຈ້າວຂາຍຢູ່ໂຕໜຶ່ງ ເພິ່ນຢາກໄດ້ ເພິ່ນຢາກໄປໃຊ້ໜີ້ຄ່າຫົວລົດໄຖນີ້ແຫຼະ ພໍ່ແມ່ພີ່ນ້ອງເນາະ ວ່າເອົານຳຈີນມາເດ້ ຢ້ານຈີນມາຖາມເອົາເງິນນະທຸກຄົນ. ຍັງຕິດເພິ່ນຢູ່ 8,000 ອີ່ແມ່ເພິ່ນຈະຂາຍງົວຢູ່ 12,000 ເນາະ ແຕ່ກໍຍັງ ພໍ່ຄ້າເຂົາມາໃຫ້ກໍພຸ້ນລະ 8-9,000 ລາວກໍເລີຍບໍ່ຂາຍ ພໍ່ແມ່ພີ່ນ້ອງ ກໍເລີຍລ້ຽງໄວ້ອີກປີໜ້າ. ກະບ້ານເຮົາມັນກະຫາເງິນບໍ່ພໍໄດ້ດອກ ພໍ່ແມ່ພີ່ນ້ອງເນາະ. ຖ້າເປັນໄປໄດ້ ບ່າວບັງກໍຢາກໄປປະເທດໄທພຸ້ນແຫຼະ ພໍ່ແມ່ພີ່ນ້ອງ, ບ່ອນທີ່ຫາເງິນໄດ້ສະດວກສະບາຍ ແລະກໍມີເງິນເກັບພ້ອມນະ. ເຫັນຫຼາຍຄົນໄປເຮັດງານຢູ່ຝັ່ງໄທນີ້ກະມີເຮືອນມີລົດມີຊານ ໂອ້ ຫຼາຍຢ່າງ ພໍ່ແມ່ພີ່ນ້ອງເນາະ. ເຮັດໃຫ້ມີໜ້າມີຕາ ເຮັດໃຫ້ສັງຄົມບໍ່ລັງກຽດເລີຍແຫຼະເນາະ, ເວົ້າງ່າຍໆກໍໄດ້ ຄົນທີ່ມີເງິນນະນະ. ແຕ່ຖ້າວ່າເອົາມາທຽບໃສ່ກັບຄົນທີ່ລ້ຽງງົວລ້ຽງຄວາຍ ຄົນທີ່ຫາຢູ່ຫາກິນຕາມປ່າຕາມດົງນີ້ ເພິ່ນກໍບໍ່ຢາກແນມພຸ້ນແຫຼະເນາະ. ກໍເຮັດແນວໃດໄດ້ແຫຼະ ເຮົາມັນເລືອກເກີດບໍ່ໄດ້ ພໍ່ແມ່ພີ່ນ້ອງ, ແຕ່ກໍຕ້ອງສູ້ທົນເນາະ. ເຖິງໂອກາດເວລາມັນມາ ຫາກຊິໄດ້ໄປຄືວ່າແຫຼະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍຄືມາຫາຢູ່ຕາມທຳມະຊາດບ້ານເຮົາກ່ອນ. ຖາມວ່າຢາກໄປເຮັດງານບໍ່ ກໍຢາກໄປ ພໍ່ແມ່ພີ່ນ້ອງ, ແຕ່ວ່າບໍ່ມີໃຜຢູ່ນຳແມ່ອີກ ອັນນີ້ຊະເນາະ. ແມ່ກໍຢູ່ຜູ້ດຽວສ່ຳວ່າຫັ້ນແຫຼະເນາະ. ນ້ອງເພິ່ນກໍລົງໃຕ້ແລ້ວ ລົງໄປເຮັດງານເກັບໝາກກາເຟເນາະ. ກໍເບິ່ງນ້ອງມາພຸ້ນແຫຼະ ຈຶ່ງຊິຊວນເຂົາໄປເນາະ. ບ່າວບັງກໍຄິດຢ່າງໜຶ່ງ ກໍຢາກໄປຫາເງິນ ເພື່ອວ່າຈະມາເຮັດນັ້ນເຮັດນີ້ຢູ່ບ້ານເຮົາ ກໍພໍໄຄແດ່ເນາະ, ມີທຶນແດ່ ພໍ່ແມ່ພີ່ນ້ອງ. ອັນນີ້ກໍຄືບໍ່ມີທຶນອີ່ຫຍັງເລີຍເນາະ. ແຕ່ຂະໜາດເງິນຊິລົງທຶນຊື້ນ້ຳເມິກນ້ຳມັນມາປັ່ນເຂົ້າກໍຍັງຢືມໝູ່ລະ ພໍ່ແມ່ພີ່ນ້ອງເອີຍເນາະ. ໝື່ນສອງໝື່ນ ປາໂທ້ ຄັນຫາເງິນບໍ່ຈຸບກໍບໍ່ໄດ້ອີກຫັ້ນນະ. ດີແຕ່ວ່າໃຊ້ໜີ້ຈຸບ ພໍ່ແມ່ພີ່ນ້ອງ, ຍັງແຕ່ຫົວລົດໄຖນີ້ແຫຼະເນາະ ຍັງຫາເງິນບໍ່ທັນຈຸບນະ, ຍັງຄ້າງເພິ່ນ 8000 ບາດ ພໍ່ແມ່ພີ່ນ້ອງ, ຍັງເປັນໜີ້ ວ່າງ່າຍກໍໄດ້ເນາະ. ກະຄ່ອຍຫາໄປເນາະ, ເກັບມື້ລະ 10000 ມື້ລະ 20 ບາດ ພໍ່ແມ່ພີ່ນ້ອງເນາະ, ມື້ລະ 20 ບາດ ວັນລະ 20 ບາດນະ. ແຕ່ວ່າຄືຢູ່ໄທນີ້ ເກັບມື້ລະ 100 ກໍຍັງໄດ້ ພໍ່ແມ່ພີ່ນ້ອງເນາະ. ເຫັນຫຼາຍໆຄົນກໍເວົ້າຢູ່, ແຕ່ວ່າບ່າວບັງນະຍັງຕັດສິນໃຈບໍ່ໄດ້ ພໍ່ແມ່ພີ່ນ້ອງ. ໃນໃຈຫັ້ນ ໃຈໜຶ່ງກໍຢາກໄປ ໃຈໜຶ່ງກໍຢາກຢູ່ ເຄິ່ງໆກາງໆເລີຍນະ ຕອນນີ້ຮະ. ລັງເລແລ້ວສອງຢ່າງນີ້ ຍັງປະແມ່ບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ບໍ່ມີໃຜຢູ່ນຳລາວນີ້ ລາວກໍເບິ່ງງົວອີກເນາະ, ບໍ່ຈັກເກືອເປັດ ບໍ່ຈັກເກືອໄກ່ອີກ ໂອ້ຍ ສາລະພັດຢ່າງ. ແຕ່ວ່າຖ້າຄື FC ບາງຄົນເພິ່ນຄອມເມັນເນາະ ໃນຕອນກ່ອນເພິ່ນວ່າ ຂາຍໝົດແລ້ວກະມາຫາເງິນຢູ່ປະເທດໄທ ແລ້ວຈຶ່ງກັບມາບ້ານໃໝ່. ອັນນີ້ກະແມ່ນຢູ່ ພໍ່ແມ່ພີ່ນ້ອງເອີຍ. ແຕ່ກະຖ້າເບິ່ງຕົວຈິງເນາະ ເຮັດແນວໃດໄດ້ແຫຼະ, ຮອດເຖິງເວລາກະຄືຕ້ອງໄປ ຄືບ່າວບັງເວົ້າແຫຼະ. ກະຄິດຮອດ FC ປະເທດໄທຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ມີຮູ້ວ່າ FC ນີ້ຊິເບິ່ງບ່າວບັງຫຼາຍສ່ຳເລີເນາະ ແລ້ວກະຊິເອັນດູບ່າວບັງຫຼາຍສ່ຳເລີນະ. ເພາະບ່າວບັງກະຢູ່ຕາມປ່າຕາມດົງຄືເກົ່າຫັ້ນແຫຼະເນາະ, ຈົນແລ້ວຄົ້ນພໍ່ຄົ້ນເຜືອງພຸ້ນແຫຼະ. ບ່າວບັງອາດຈະໄປຫາຖ່າຍຄລິບບາດນີ້ເນາະ, ລຸຍຖ່າຍຄລິບໃໝ່. ກະຍັງອີກບໍ່ດົນດອກ, ດຽວນີ້ກະ 8 ໂມງ 10 ປາຍນາທີແລ້ວຕອນນີ້. ດຽວບ່າວບັງຈະຣີວິວໃຫ້ເບິ່ງເນາະ, ບ່ອນເຜືອງບ່ອນອັນນີ້ແຫຼະເນາະ, ແລ້ວກະຊິເອົາມືຂຶ້ນຫ້າງໄວ້. ບໍ່ໝົດກະຍັງອີກໜ້ອຍໜຶ່ງນະ ມື້ນີ້ນະນະ ພໍ່ແມ່ພີ່ນ້ອງ. ກະຊິເກັບເລັມໃຫ້ມັນເຫຼືອໜ້ອຍທີ່ສຸດເນາະ, ຍັດໃຫ້ມັນເຕັມທີ່ສຸດ. ໂອ້ ອຸ້ຍ ເຈັບແຂ້ງ. ນີ້ມັນກະຍັງໜ້ອຍດຽວໜຶ່ງເດ້ ພໍ່ແມ່ພີ່ນ້ອງ. ຍັງບໍ່ຫຼາຍ, ຄົ້ນເອົາແຕ່ນີ້ເດ້. ແຖວເທິງນີ້ກະຊິກວາດລົງໄປນີ້, ບ່ອນນີ້ນີ້ຍັງຫຼາຍ. ແກ່ງຂຶ້ນພຸ້ນ. ຢູ່ລາວເຮົານີ້ໃຊ້ແຕ່ລົດໄຖເນາະ, ລົດໄຖພົນເຟືອງເນາະ, ເຄື່ອງອັດບໍ່ທັນມີ ແລ້ວກະລົດໄຖໃຫຍ່ບໍ່ທັນມີເນາະ, ມີແຕ່ລົດໄຖນາເດີນຕາມ ໃຊ້ຕາມງົບ ພໍ່ແມ່ພີ່ນ້ອງ. ກໍຄືຢູ່ປະເທດໄທນີ້ສ່ວນໜ້ອຍແລ້ວເພິ່ນຈະມີລົດໄຖແບບນີ້ນະເນາະ, ສ່ວນຫຼາຍເພິ່ນຈະໃຊ້ແບບລົດໄຖໃຫຍ່ໄປໝົດແຫຼະ. ແຕ່ວ່າເນາະ ບ້ານເຮົາຍັງມີຢູ່ເດີພີ່ນ້ອງເດີເນາະ. ບ້ານບ່າວບັງນີ້ ທຸກຫຼັງຄາເຮືອນກໍຍັງມີເນາະ, ບາງຄົນກໍບໍ່ມີກໍມີເນາະ ແບບນັ້ນກໍໄດ້. ດຽວບ່າວບັງຂົນເຜືອງກ່ອນ ພໍ່ແມ່ພີ່ນ້ອງ ບາດນີ້. ອັນໜຶ່ງເດີ. ແຕ່ເຊົ້າໂວກໆ ພີ່ນ້ອງເອີຍ. ສຳເລັດບັດນີ້ ມັນຄືຍັງແຍງໆເນາະ ລົດໄຖເຮົາ ພໍ່ແມ່ພີ່ນ້ອງ. ໂອ້ ເຜິ້ງມາຕົກຢູ່ຂ້າງພີ້ ສົມພໍບໍ່ບາງຝົນຈົນພໍແຫ້ງ ທິ່ມກາຍເນາະ. ໄປ ໃນບັດນີ້ຊິເອົາລົດຂຶ້ນ ພໍ່ແມ່ພີ່ນ້ອງ ທາງກະຊັນແຮງອີ່ຫຼີ. ເອົາຂຶ້ນມານີ້ກະໂຄ້ງມາພີ້ ມີແຕ່ສາວເມີຍແລ້ວນີ້ ເອົາຂຶ້ນແລ້ວກະໄປເລີຍ ເພາະວ່າຊິໄດ້ເຮົາໄປຊື້ເຄື່ອງຢູ່ເມືອງຊົນນີ້. ໂອ້ ຈະບືນລົດຂຶ້ນມາທາງນີ້ ພໍ່ແມ່ພີ່ນ້ອງ ຖ້າຕິດຕາມເບິ່ງນຳກັນ. ຕິໂທ ມາຮອດເຮືອນແລ້ວ ພໍ່ແມ່ພີ່ນ້ອງ ເບິ່ງເຜິ້ງນີ້ ສູງສ່ຳກັນເລີຍ. ຊິໄດ້ຕໍ່ໄມ້ຂຶ້ນອີກ ພໍ່ແມ່ພີ່ນ້ອງ ຕໍ່ຂຶ້ນອີກຊັ້ນໜຶ່ງ ຊິຫາຕັດໄມ້ກ່ອນ ຕໍ່ຂຶ້ນອີກຊັ້ນໜຶ່ງເນາະ ເພາະວ່າມັນຄຸງກັນແລ້ວ ສີ່ລຳ ພໍ່ແມ່ພີ່ນ້ອງ. ດຽວບ່າວຫວ່າງຂໍໂຕຕັດໄມ້ກ່ອນ ຈະໄດ້ຍັງມາເບິ່ງນຳກັນອີກເນາະ. ໂທ້ ເອົາແລ້ວເລີຍເນາະ ພໍ່ແມ່ພີ່ນ້ອງ ບັດນີ້ກະສ່ຳນີ້ແຫຼະ ຫຼາຍເຕີບເຜິ້ງກະໄດ້ ກະຄືຊິກຸ້ມຢູ່ເນາະ ມີກຸ້ມກະຈຶ່ງໄປເອົາໃໝ່ ຍັງອີກລົດໜຶ່ງນະ ພໍດີໝົດເນາະ. ມື້ໜ້າກ່ອນ ພໍ່ແມ່ພີ່ນ້ອງ ຊິເຮົາໄປຊື້ເຄື່ອງຢູ່ເມືອງຊົນກ່ອນບັດນີ້. ກະຂອບພະຄຸນ FC ທຸກຄົນນະ ທີ່ເຂົ້າມາຕິດຕາມ ແລະ ຮັບຊົມເບິ່ງເນາະ ບ່າວບາງຄົນເຜິ້ງມື້ນີ້. ວິດີໂອໜ້າຈຶ່ງພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ໄປ ອຳລາພາຈາກເລີຍເດີ ບາຍ.